ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ເຮົາຊິໄປເລາະເບິ່ງທາງ BRT ພີ່ນ້ອງ ທີ່ວ່າເພິ່ນສັ່ງໃຫ້ຮື້ຖອນເນາະ. ລອງຂີ່ເລາະເບິ່ງວ່າເພິ່ນໄດ້ຮື້ອອກແທ້ບໍ່. ວ່າແຖວນີ້ເອົາອອກເບິດແລ້ວເນາະພີ່ນ້ອງເນາະ, ແຖວໂພນເຄັງເອົາອອກເບິດລະ. ຖືວ່າຄຳສັ່ງອອກມາປະຕິບັດໄດ້ ເອົາອອກ ຂີດເສັ້ນສີເຫຼືອງໃສ່ນະ. ທີ່ເຮົາເຫັນຢູ່ນັ້ນກໍແມ່ນເປັນຕຶກລາຊະວົງ 33 ຊັ້ນ 33 ຊັ້ນພີ່ນ້ອງ, ເປັນໂຮງແຮມລາຊະວົງ. ນີ້ກໍເອົາອັນຄູອອກເນາະ, ແຕ່ວ່າຍັງຢູ່ນີ້ ຢູ່ບົນສະຖານີນີ້ຍັງມີຢູ່ເນາະ. ຍັງຢູ່ສະຖານີເນາະ. ນີ້ແຖວນີ້ຖືວ່າອອກເບິດລະ ອອກເບິດລະພີ່ນ້ອງແຖວນີ້. ນີ້ໄຟແດງ ລູກສອນໄປຊື່ ເຮົາໄປຊື່ໄປໄດ້ເນາະ. ແຖວນີ້ລົດຈະຕິດຫຼາຍເດ້ພີ່ນ້ອງ ແຖວນີ້ ໂພນພະເນົາ ມາສ້າງທາງລົດ BRT ໃສ່ແຮງຕິດ ເພາະວ່າທາງມັນຈະແຄບເຂົ້າເນາະ. ຕອນນີ້ເພິ່ນຮື້ອອກແລ້ວ ສາມາດແຊງ ຄືວ່າສາມາດແຊງໄດ້. ວັນນີ້ເອົາອອກໄວ້ ອອກເບິດແລ້ວພີ່ນ້ອງ, ອອກແລ້ວກໍເທໃໝ່ເນາະ, ສາມາດຂ້າມໄປຂ້າມມາໄດ້ ບໍ່ມີຄອນກຣີດ ຫຼືວ່າປູນກັ້ນໄວ້ຫັ້ນນະ. ແຖວນີ້ຖືວ່າສຳເລັດເບິດລະພີ່ນ້ອງ, ເອົາອອກເບິດລະ, ອອກແລ້ວເອົາອັນນ່າ ຢາງອາສຟານມາອັດໃສ່ລະເນາະ, ຖືວ່າຮຽບຮ້ອຍ. ໂຕທີ່ເຮົາເຫັນທາງໜ້ານັ້ນກໍເປັນອັນນ່າ ຂົວຂ້າມທາງພີ່ນ້ອງ, ຄົນຍ່າງຂ້າມທາງ ເຮັດໃຫ້ຂ້າມໂຮງຮຽນນີ້ເນາະ. ໂອ້ ແຖວນີ້ກຳລັງຮື້ ກຳລັງເຮັດຢູ່ພີ່ນ້ອງເດ້. ຄຳສັ່ງຖືວ່າສັກສິດເດີນີ້, ເພິ່ນສັ່ງຮື້ອອກເບິດເນາະ, ເຮັດໃໝ່. ສາມາດຂ້າມໄປຂ້າມມາໄດ້ເນາະ. ຕອນທີ່ວ່າບໍ່ທັນມີນີ້ກະ ບໍ່ທັນໄດ້ເອົາອອກນີ້ກະຂ້າມບໍ່ໄດ້ແຫຼະ, ຂ້າມໄດ້ກະໄດ້ຢຽບເຂົ້າມາເນາະ. ຖືວ່າປັດຈຸບັນນີ້ເພິ່ນແຈ້ງໂຈະຊົ່ວຄາວເນາະ ຫຼືວ່າໂຈະບໍ່ທັນມີກຳນົດເທື່ອ. ວ່າລົດ BRT ຊິແລ່ນຫັ້ນນະ ເພາະວ່າເພິ່ນແຈ້ງໂຈະເດ້. ອາດຈະໄປລ້ຽວຢູ່ໄຟແດງຫຼັກ 6 ເນາະ. ໂອ້ ແຕ່ວ່າເພິ່ນເອົາອອກເບິດແລ້ວເດີພີ່ນ້ອງເດີ. ນີ້ສາມາດລ້ຽວຂ້າມໄປໄດ້ເລີຍ. ເພາະວ່າເພິ່ນເຮັດຮື້ອອກໝົດແລ້ວພີ່ນ້ອງ ສະດວກສະບາຍແລ້ວເດີບັດນີ້ ບໍ່ມີແລ້ວເດີ ຄອນກຣີດມີແຕ່ຢູ່ສະຖານີໜ້ອຍດຽວ ມີແຕ່ຢູ່ສະຖານີໜ້ອຍດຽວເນາະພີ່ນ້ອງເນາະ. ຫຼັງຈາກພົບບັນຫາ ຂໍ້ຫຍຸ້ງຍາກທາງດ້ານການໄປມາ ລົດຕິດຫຼາຍພີ່ນ້ອງເນາະ ສຽງຈົ່ມວ່າຂອງປະຊາຊົນ ທາງລັດກໍເລີຍວ່າເຫັນຄວາມຈຳເປັນ ຈຶ່ງສັ່ງໃຫ້ຮື້ຖອນອອກເນາະ. ໂຕນີ້ຮື້ຖອນອອກ ຖືວ່າສາມາດຂ້າມໄປຂ້າມມາໄດ້ເນາະ. ສາມາດແຊງໄດ້ຊັ້ນນະ ເພາະວ່າບໍ່ມີຄູ່ນະ. ຂີດເສັ້ນເອົາເນາະ ນີ້ ຄືເຮົາເຫັນນີ້ແຫຼະເນາະ ຄືເຮົາເຫັນປັດຈຸບັນນະ. ຖ້າເບິ່ງຕອນຕໍ່ໄປວ່າລົດເມ BRT ຊິເປັນລົດເມດ່ວນນີ້ ມັນກໍຊິດ່ວນໄດ້ແທ້ຫຼືບໍ່ເນາະ. ຖ້າວ່າບໍ່ມີຄູ່ໂຕນີ້ ລົດອາດຈະຕິດຄືເກົ່າພີ່ນ້ອງ ຈະໄດ້ໃຊ້ເປັນລົດເມ ອາດຈະເປັນລົດເມທຳມະດາ ລົດໄຟຟ້າທຳມະດາເນາະ. ເອົາ ຄລິບນີ້ກໍຂໍໂຈະໄວ້ສ່ຳນີ້ເດີພີ່ນ້ອງເດີເນາະ ພາມາເບິ່ງການຮື້ຖອນຂອງທາງລົດ BRT ເນາະ ແລ້ວກໍຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ. ຖືວ່າເພິ່ນປະຕິບັດຕາມແຜນເນາະ. ຂໍຂອບໃຈຫຼາຍເດີພີ່ນ້ອງເດີ ເຂົ້າມາແລ້ວຝາກກົດໄລກົດແຊ ຜູ້ໃດບໍ່ທັນກົດຕິດຕາມກໍຝາກກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ່າວຄຳແພງພາກິນພາທ່ຽວເດີພີ່ນ້ອງ. ຂອບໃຈຫຼາຍພີ່ນ້ອງ ບາຍບາຍ.